ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຈະມາເວົ້າເລື່ອງກ່ຽວກັບພັດລົມເນາະ, ພັດລົມລຸ້ນນີ້ ນີ້ ອັນທີ່ວ່າຄວາມດີຂອງມັນກະ ຄວາມທົນທານກະສຸດຍອດເລີຍເນາະ, ລຸ້ນພໍ່ຕູ້ແມ່ຕູ້ພຸ້ນແຫຼະ ໃຊ້ລຽນກັນມາ ຖືວ່າມັນໃຊ້ດີເນາະ, ກໍ່ໄຟມັນດີ, ແຕ່ມັນມັກຈະມີບັນຫາຂໍ້ເສຍຂອງມັນ ພັດລົມໜ້ອຍນີ້ເນາະ, ມັນມັກຈະມີບັນຫານຳປຸ່ມບີບ ເຫັນບໍ່? ມີບັນຫານຳປຸ່ມບີບໃນເນື່ອງຈາກໃຊ້ດົນບໍ່ ຫຼືວ່າມັນບີບມັນຢາກຂັດໆເຄືອງໆໜ້ອຍໜຶ່ງ, ຕີນກະທັ່ງລົງເນາະ ເຫັນບໍ່? ຕີນຫັ້ນຢຽບລົງ ມັນກະເຮັດໃຫ້ໄລ່ທາງລຸ່ມນີ້ເນາະ ຄົດ ແລ້ວກະບີບບໍ່ໄດ້ເລີຍ, ບໍ່ກໍກະປຸ່ມຄ້າງເລີຍ ປຸ່ມໃດປຸ່ມໜຶ່ງ. ຍົກຕົວຢ່າງເຊັ່ນ ປຸ່ມ 3 ນີ້ເນາະ ຄ້າງ. ຄັນປຸ່ມ 3 ຄ້າງແລ້ວ ບັດນີ້ລະມັນຄ່ອຍ ບັດນີ້ເນາະ ຢາກເປີດເບີແຮງ ບັດນີ້ເນາະ ເປີດເບີແຮງ ແລ້ວເປີດເບີແຮງ ແລ້ວໄປບີບເລກ 1 ນີ້ ມັນລະບໍ່ຄ້າງ ບັດນີ້ ມັນລະບໍ່ລັອກໄວ້ ບັດນີ້ນະ ເຫັນບໍ່? ເລກ 1 ບໍ່ລັອກ ມີແຕ່ເລກ 3 ລັອກ ບັດນີ້ ພາກັນເອົາໄມ້ເອົາອີ່ຫຍັງແຫຼະ ຈັກໄມ້ຈັກອີ່ຫຍັງບໍ່ ໄມ້ເປັນໄມ້ເປັນເຈ້ຍເປັນຫຍັງຍັດລົງເນາະ. ມັນອາດຈະມີບາງຄົນທີ່ຍັງເຮັດແບບນີ້ ບໍ່ກໍກັບໄມ້ຈິ້ມຄອກຈິ້ມແຂ້ວນີ້ແຫຼະ ຍັດລົງ ຍັດລົງ ແລ້ວບັດນີ້ວົງຈອນໄຟຂອງມັນເນາະ ມັນຈະໄປທັງສອງສາຍແລ້ວບັດນີ້. ສາຍເລກ 3 ນີ້ກໍໃຊ້ງານ ສາຍເລກ 1 ກໍໃຊ້ງານ ໃຊ້ງານມັນກະໄວຂຶ້ນຢູ່ ແຕ່ມັນບໍ່ໄດ້ເພີ່ມມາບວກກັນວ່າໄວຂຶ້ນກ່ອນເກົ່າເດ້. ມັນກໍຈະເຮັດໃຫ້ແພກັບໂຕນີ້ເນາະ ແພໂຕນີ້ ໂຕດຳໆນີ້ ກໍລະນີໜ່ວຍນີ້ນີ້ ບັນຫາຂອງມັນນີ້ບໍ່ປິ່ນ ປິ່ນຢູ່ແຕ່ຕ້ອງໝູນ. ບັນຫາຂອງມັນປິ່ນຢູ່ແຕ່ຕ້ອງໝູນ ໝູນຕ້ອງໝູນໄປ ໝູນກໍໝູນໄປລວງໃດກໍຕ້ອງ ມັນຈະໄປລວງນັ້ນ. ເພາະວ່າບັນຫາໂຕນີ້ ມັນຈະມີບາງໜ່ວຍທີ່ມີບັນຫາຄືກັນ ແບບບໍ່ປິ່ນຢູ່ ແຕ່ບາງໜ່ວຍກໍ ມັນກໍຫຼາຍກໍລະນີເນາະ ບາງເທື່ອກໍບໍ່ປິ່ນກັບຂີ້ເຫຍື້ອບໍ່ ຫຼືວ່າມີອີ່ຫຍັງຟືດໆເຄືອງໆ ຢອດນ້ຳໝອກນ້ຳມັນໃສ່ ແລ້ວມັນກໍອາດຈະໄດ້ເນາະ ລຸ້ນມັນຈະເປັນແບບນັ້ນກໍມີ. ແຕ່ອີກກໍລະນີໜຶ່ງກະ ອັນມັນຫຼົມເນາະ ເຟືອງມັນຫຼົມລະ ໂຕນັ້ນຈະໃຊ້ງານບໍ່ໄດ້ເລີຍເນາະ. ຄັນມັນເຟືອງຫຼົມແລ້ວ ເຮົາປິ່ນໄປໄດ້ສ່ຳໃດສ່ຳໜຶ່ງ ປິ່ນມັນກະຊາໆລົງ ອືດໆໆໆລົງ ແລ້ວກະບໍ່ໄດ້. ຖືວ່າໂຕນັ້ນເຮົາຈະຄອນເຟືອງມັນເບິ່ງເນາະ ຄອນໂຕນີ້ເບິ່ງ ຄັນມັນເໜັງກຸກໆໆໆໆແລ້ວ ຖືວ່າພັດລົມໜ່ວຍນີ້ນີ້ໃຊ້ງານບໍ່ໄດ້ລະ ຕ້ອງໄດ້ຫາໜ່ວຍປ່ຽນ ບໍ່ກໍກະຊື້ໜ່ວຍໃໝ່ເນາະ. ແຕ່ກໍລະນີໜ່ວຍນີ້ນີ້ ໝູນໄປລວງໃດກໍໄດ້ ໝູນລວງໜ້າກໍໄດ້ ໝູນລວງຫຼັງກໍໄດ້ ມັນຈະປິ່ນໄປທັງທຸກລວງ. ກໍລະນີໜ່ວຍນີ້ ມັນຈະປິ່ນໄປທັງສອງລວງເລີຍ ແຕ່ຕ້ອງໄດ້ໝູນເອົາ. ແຕ່ເປີດນີ້ມັນຈະບໍ່ ເປີດ ຫຼືວ່າສຽບໄຟນີ້ມັນຈະບໍ່ໝູນ ເພາະວ່າໂຕນີ້ມັນເສື່ອມເນາະ ເນື່ອງມາຈາກ ກໍຄືວ່າແຫຼະເນາະ ກົດປຸ່ມເລກ 3 ນີ້ກັບເລກ 1 ນີ້ ແບບມັນຄ້າງຫັ້ນນະ ວົງຈອນມັນຄ້າງໄວ້ຫັ້ນນະ ມັນລະແພ້ໂຕນີ້ເນາະ ເຮັດໃຫ້ໂຕນີ້ເສື່ອມ ເຮັດໃຫ້ໂຕນີ້ເສື່ອມ ແລ້ວບັດນີ້ແຫຼະ ໂຕນີ້ມັນຈະບໍ່ສັ່ງງານເນາະ ມັນຈະບໍ່ສັ່ງງານໄປເບື້ອງຂວາບໍ່ ຫຼືວ່າໄປເບື້ອງຊ້າຍບໍ່ເນາະ ມັນຈະບໍ່ສັ່ງງານໄປເບື້ອງດຽວ ມັນຈະສັ່ງງານໄປທັງສອງເບື້ອງ ໜ້າຈະປະມານນັ້ນ. ກະຖືວ່າຄັນມັນມີບັນຫາກໍລະນີທີ່ກົດປຸ່ມຍາກນີ້ເນາະ ມັນມີແຕ່ງ່າຍໆເນາະ ຢາກແກ້ໄຂດ້ວຍຕົວເອງກໍມີແຕ່ມ້າງອອກເທົ່ານັ້ນເນາະ ມ້າງອອກມາແລ້ວກໍມາໃສ່ຢອດນ້ຳມູກນ້ຳມັນມັນ ແລ້ວກໍບີບໃຫ້ມັນສະຖຽນ ແລ້ວກໍຫັນເຂົ້າຄືນ ແລ້ວກໍທັງຫົວມັນກະອະນາໄມດີໆ ຄ່ອຍອະນາໄມ ມ້າງອອກມາແລ້ວກະດົນໆອະນາໄມເທື່ອໜຶ່ງ ມັນຈະມີຂີ້ຝຸ່ນເຕັມອັນນີ້ນະ ຂີ້ຝຸ່ນອ້ອມເຕັມໝົດ ມັນຈະເຮັດໃຫ້ຮ້ອນ ຮ້ອນມາແລ້ວກະຟືດພັດລົມເນາະ ກະບໍ່ໝູນ ແລ້ວກະໂຕນີ້ກະເຮັດເກີດແກ່ໃຫ້ໂຕນີ້ ລຸຍຫ້ຽນກັບເຮັດລົ້ມກໍຄືກັນ ຫ້າມເລີຍ. ອັນນີ້ກໍຄືກັນ ຫ້າມເອົາຕີນຢຽບເນາະ. ຖ້າມັນມີບັນຫາ ມັນເປີດຍາກບໍ່ ອີ່ຫຍັງຫັ້ນ ກັບມ້າງແປງ ຫຼືວ່າເອົາໄປຮ້ານທີ່ເຂົາແປງພັດລົມນີ້ເນາະ ໃຫ້ເຂົາເຈົ້າແກ້ໄຂໃຫ້ ໃສ່ນ້ຳໝົກໃສ່ນ້ຳມັນໃຫ້ ມັນຈຶ່ງບໍ່ເພເນາະ. ເສຍເງິນດຳ 30-40 ພັນກໍດີກວ່າເສຍເງິນຊື້ເປັນໜ່ວຍໃໝ່ເນາະ ເພາະວ່າໜ່ວຍລຸ້ນນີ້ມັນດີຢູ່ ແຕ່ຜົນເສຍຂອງມັນກໍຄືຕົວນີ້ເນາະ ຜົນເສຍຂອງມັນກໍຄືຕົວນີ້ມັກຈະມີບັນຫາ ແຕ່ລະເຮືອນ ທຸກເຮືອນ ຕົວນີ້ຈະມັກມີບັນຫາ ຄັນຂ້ອຍບໍ່ເວົ້າຜິດນະ ຄັນວ່າຕາມຢູ່ເຮືອນຂ້ອຍນີ້ແມ່ນຕົວນີ້ມີບັນຫາທຸກໜ່ວຍ ກາຍນັ້ນຈະໃຊ້ດີເບິດ ແມ່ນບໍ່? ຕາມນີ້ເນາະທ່ານຜູ້ຊົມ ກະມາເວົ້າສູ່ຟັງຊື່ໆເນາະ ຖ້າໃຜມີບັນຫານີ້ກະແກ້ໄຂຕາມນີ້ເລີຍ. ບໍ່ກໍກະເອົາມາຮ້ານເຮົາກໍໄດ້ເນາະ ຢູ່ບ້ານຈະເລີນໄຊນີ້ເນາະ ເຂດໝູ່ບ້ານນີ້ ຮ້ານຂອງເຮົາກະຕັ້ງຢູ່ຈະເລີນໄຊ ຂ້າງບ້ານພັກວັງເວິນ ເວິນວັງນີ້ແຫຼະເນາະ ຂ້າງຮ້ານທ່ານໝໍໂບລີ. ຮ້ານຂອງເຮົາກໍຂາຍເຄື່ອງຄອມພິວເຕີເລັກໆນ້ອຍໆເນາະ ແລ້ວກໍແປງຄອມພິວເຕີ ແປງຄອມພິວເຕີ ຖ່າຍຮູບ ພິມນາມບັດ ພິມສະຕິກເກີຕ່າງໆ ສາມາດຕິດຕໍ່ໄດ້ເລີຍເນາະ ພິມເສື້ອ ຂໍຂອບໃຈ ຫວັງວ່າຈະມາອຸດໜູນຊ່ວຍກັນ.